ບິ່ງຄວາມຮ້ອນຂອງແສງແດດ ແຕ່ວ່າສິ່ງທີ່ແບບມາແລ້ວກໍຂາດບໍ່ໄດ້ເລີຍ ນີ້ເລີຍນ້ອງ Aqualis ເນາະ ກັນແດດ Biore ນຳເຂົ້າຂອງແທ້ຈາກຍີ່ປຸ່ນເລີຍ. ໂຕນີ້ກັນແດດໄດ້ 50 ເລີຍເນາະ SPF 50 ບວກເນາະ PA ບວກບວກບວກ. ສຳລັບໃຜຈະຕ້ອງແບບອອກແດດຕາກແດດເນາະ ໃນສົງການນີ້ ຫຼືວ່າຫຼັງສົງການກໍແລ້ວແຕ່ ໂຕນີ້ສາມາດທາທັບ ສຳລັບຄົນທີ່ທາແປ້ງສາມາດທາທັບໄດ້ເລີຍ ບໍ່ໄດ້ມີບັນຫາຫຍັງ ບໍ່ໄດ້ມີຄວາມເປັນຄາບເປັນເກີ້ມໃດໆທັງສິ້ນ ມັນຈະມີຄວາມຊຸ່ມຊື່ນ ແລ້ວກໍແບບກັນແສງແດດໄດ້ດີຢ້ຽມເລີຍເນາະ ທາທັບໄດ້ເລີຍ ບໍ່ມີບັນຫາເດີທຸກທ່ານເດີ. ແລະສຳລັບຄົນທີ່ຫຼັງສົງການນີ້ຄືແບບຜິວຄ້ຳ ທຸກທ່ານຫ້າມລືມເນາະ Biore Aqualis ໂຕນີ້ສາມາດທາຜິວໄດ້ ທາໜ້າໄດ້ພ້ອມ ແລະສິ່ງທີ່ຂາດບໍ່ໄດ້ເລີຍ ຕ້ອງແບບໃຊ້ຄວບຄູ່ກັນ ກໍຕ້ອງແບບມີກິນຄໍລາເຈນເຂົ້າໄປເນາະ ຈະຊ່ວຍຟື້ນຟູສະພາບຜິວຂອງເຮົາໃຫ້ມີຄວາມຂາວກະຈ່າງໃສຫຼາຍເພີ່ມຂຶ້ນເດີລູກຄ້າເດີ ຫ້າມລືມເດັດຂາດ. ແລະວອດອີກເນາະ ຈະແນະນຳສິນຄ້າເພີ່ມເຕີມ ກໍຄືຫຼັງຈາກທີ່ວ່າເຮົາຕາກແດດແລ້ວຮຽບຮ້ອຍແລ້ວ ເຮົາອາດຈະມີຜິວໜ້າແບບໝອງຄລ້ຳເນາະ ປວດແສບປວດຮ້ອນ ຈັ່ງຊີ້ ອອກຮ້ອນໃບໜ້າເນາະ ສິ່ງທີ່ຂາດບໍ່ໄດ້ມາພົບກັບ NC24 ໂຕນີ້ເປັນເຊຣັມທີ່ແບບທາໜ້າ ໄປໃສມັນກໍຂາດບໍ່ໄດ້ ເວົ້າຕາມຈິງຄືແບບມັນຕ້ອງຕິດໄວ້ ມັນຕ້ອງມີພົກພາ ຍ້ອນຫຍັງ ແສງແດດມັນຈະທຳໃຫ້ໃບໜ້າແບບວ່າໃຫ້ເກີດເປັນສິວເປັນຝ້າໄດ້ນະ ຫ້າມລືມເດີລູກຄ້າເດີ. ແລະສົງການນີ້ໃຜໄປທ່ຽວໃສມາ ຈະມາແຊປະສົບການການທ່ອງ